ເລື່ອງລາວນັ້ນກະເປັນເລື່ອງລາວຂອງພີ່ນ້ອງລາວເຮົາເນາະ. ມັນເປັນຄວາມຈິງອັນແສນເຈັບປວດ. ຖ້າຫາກວ່າຜູ້ໃດໄດ້ຟັງຄລິບນີ້ແລ້ວ ຢ່າຟ້າວໃຈຂຶ້ນເດີພີ່ນ້ອງເດີ, ໃຈເຢັນໆເນາະ, ຟັງໄປນຳກັນ ເພາະວ່າມັນເກີດຂຶ້ນກັບ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ແມ່ບ້ານມີເລື່ອງມາເລົ່າໃຫ້ທຸກຄົນໄດ້ຟັງ. ເລື່ອງລາວນັ້ນກະເປັນເລື່ອງລາວຂອງພີ່ນ້ອງລາວເຮົາເນາະ. ມັນເປັນຄວາມຈິງອັນແສນເຈັບປວດ. ຖ້າຫາກວ່າຜູ້ໃດໄດ້ຟັງຄລິບນີ້ແລ້ວ ຢ່າຟ້າວໃຈຂຶ້ນເດີພີ່ນ້ອງເດີ, ໃຈເຢັນໆເນາະ, ຟັງໄປນຳກັນ ເພາະວ່າມັນເກີດຂຶ້ນກັບຄອບຄົວ ຄອບຄົວໜຶ່ງຢູ່ທີ່ອາລາບາມາເນາະ. ຜູ້ເປັນພັນລະຍາຂອງເພິ່ນໄດ້ມາຖ່າຍທອດເລື່ອງລາວຜ່ານສຳນັກຂ່າວແຫ່ງໜຶ່ງ ທີ່ເພິ່ນໄດ້ອອກມາເລົ່າເລື່ອງລາວວ່າມັນເກີດຫຍັງຂຶ້ນກັບຄອບຄົວຂອງເພິ່ນເນາະພີ່ນ້ອງ. ເຮົາຊິມາເລົ່າໃຫ້ທຸກຄົນໄດ້ຟັງ. ເລື່ອງລາວກະມີຢູ່ວ່າເນາະ, ເຈົ້າໜ້າທີ່ກວດຄົນເຂົ້າເມືອງໄດ້ເນລະເທດຜູ້ເປັນພໍ່ເນາະ, ຖືວ່າລາວເປັນພໍ່ລູກສອງ ທີ່ອາໄສຢູ່ລັດອາລາບາມາໄປຍັງປະເທດລາວ. ຄົນອາດຈະຖາມວ່າ ໂອ້ ເປັນຫຍັງລາວຄືຖືກເນລະເທດ ຄະດີຫຍັງ? ອັນນີ້ເຂົາເຈົ້າກໍບໍ່ໄດ້ລະບຸວ່າແມ່ນຄະດີຫຍັງ, ພຽງແຕ່ວ່າລາວມາເລົ່າເຖິງວ່າເຫດຜົນໃດທີ່ເຂົາເຈົ້າເນລະເທດເພິ່ນໄປແລ້ວມັນເກີດຫຍັງຂຶ້ນເນາະ. ເນື່ອງຈາກວ່າລັດຖະບານກາງໄດ້ມີຄຳສັ່ງລະງັບການສົ່ງຕົວອອກຈາກສະຫະລັດອາເມລິກາ ດ້ວຍເຫດຜົນວ່າລາວມີສິດຂໍສັນຊາດອາເມລິກາ. ທະນາຍຄວາມຂອງລາວໄດ້ກ່າວວ່າເນາະ, ຜູ້ພິພາກສາແຂວງຂອງສະຫະລັດໄດ້ສັ່ງໃຫ້ສຳນັກງານກວດຄົນເຂົ້າເມືອງ ກໍຄືສຳນັກງານ ICE ທີ່ຄວບຄຸມຕົວທ້າວ ຈັນທິລາ ອາຍຸ 44 ປີ ໄວ້ໃນສະຫະລັດອາເມລິກາ ໃນລະຫວ່າງທີ່ລາວສະແດງໜັງສືເນາະ, ໂດຍຜູ້ພິພາກສາເອີ້ນວ່າ ການອ້າງສິດຄວາມເປັນພົນລະເມືອງຂອງສະຫະລັດ. ແຕ່ມັນມີໄນຍະສຳຄັນກໍຄື ຕາມການລະບຸຂອງສານ ແມ່ນວ່າລາວເກີດຢູ່ໃນຄ້າຍຜູ້ລີ້ໄພຢູ່ທີ່ປະເທດໄທ, ແຕ່ໄດ້ຮັບອະນຸຍາດໃຫ້ພຳນັກຢູ່ສະຫະລັດອາເມລິກາໂດຍຖາວອນທີ່ຖືກຕ້ອງຕາມກົດໝາຍ ກ່ອນລາວອາຍຸຄົບ 1 ປີ ຕາມເອກະສານທີ່ລາວຍື່ນຕໍ່ສານເນາະ. ແຕ່ວ່າເນາະ ເມື່ອວັນທີ 26 ເດືອນ 10 ປີ 2025 ທ້າວ ຈັນທິລາ ໄດ້ສົ່ງຂໍ້ຄວາມຫາຜູ້ເປັນເມຍ ໂດຍຜ່ານທາງ WhatsApp ເນາະ, ສົ່ງຂໍ້ຄວາມຫາເມຍ, ສົ່ງເມສເສດຫາເມຍ ແລະ ບອກເມຍວ່າ ຕອນນີ້ລາວຢູ່ທີ່ດົງໝາກຄາຍ ປະເທດລາວ ດ້ວຍຄຳລົງທ້າຍວ່າ ຮັກທຸກຄົນເດີ. ຄົນອາດຈະສົງໄສເນາະ ອ້າວ ວ່າເລື່ອງລາວມັນເກີດຂຶ້ນຫຍັງເນາະ, ຄືທ້າວ ຈັນທິລາເນາະ, ສານມີຄຳສັ່ງບອກວ່າໃຫ້ລະງັບການສົ່ງຕົວລາວ ບໍ່ໃຫ້ໄປຍັງປະເທດລາວ, ບໍ່ໃຫ້ເນລະເທດ. ແຕ່ວ່າເຈົ້າຂອງລາວ ທ້າວ ຈັນທິລາເນາະ, ລາວສົ່ງຂໍ້ຄວາມມາບອກເມຍວ່າ ຕອນນີ້ລາວຢູ່ປະເທດລາວແລ້ວເດີ. ມັນກະເປັນອັນຕົກສະເຫງົ້ ອັນງົງເນາະ, ຊຶ່ງເມຍຂອງລາວບໍ່ຮູ້ເລື່ອງມາກ່ອນເນາະ ແລະ ເມຍຂອງລາວກໍໄດ້ອອກມາເລົ່າຕໍ່ສຳນັກຂ່າວໃຫ້ທຸກຄົນໄດ້ຟັງວ່າ ທີ່ຜ່ານມາເມຍລາວພະຍາຍາມສົ່ງອີເມວ, ພະຍາຍາມໂທຫາເຈົ້າໜ້າທີ່ ICE ແລ້ວກໍພະຍາຍາມຕິດຕໍ່ຫາ Homeland Security ກໍຄືກະຊວງຄວາມໝັ້ນຄົງແຫ່ງມາຕຸພູມ, ສົ່ງໄປຫຼາຍຄັ້ງ, ໂທໄປຫຼາຍຄັ້ງ, ແຕ່ວ່າກໍບໍ່ໄດ້ຮັບຄຳຕອບ. ຫຼັງຈາກນັ້ນທາງສະຫະພາບເສລີພາບພົນລະເມືອງຂອງອາເມລິກາ ຫຼືວ່າ ACLU ເນາະ ແຫ່ງລັດລຸຍເຊຍນາ ຊຶ່ງເປັນຕົວແທນຂອງຈັນທິລາ ເອີ້ນການເນລະເທດຄັ້ງນີ້ວ່າ ການລະເມີດຄຳສັ່ງສານຢ່າງຮຸນແຮງ, ຢ່າງຮ້າຍແຮງເນາະ. ກ່ອນການເນລະເທດ, ຈັນທິລາໄດ້ຖືກຄວບຄຸມຢູ່ທີ່ເຮືອນຈຳຂອງເຈົ້າໜ້າທີ່ ICE ທີ່ຫາກະເປີດໃໝ່ຢູ່ທີ່ລັດລຸຍເຊຍນາ. ເຈົ້າໜ້າທີ່ ICE ໄດ້ເພີກເສີຍຕໍ່ຄຳສັ່ງສານຂອງລັດຖະບານກາງ ແລະ ທຳລາຍຄອບຄົວອີກຄອບຄົວໜຶ່ງເນາະ, ເຊິ່ງໝາຍຄວາມວ່າບໍ່ເພີກເສີຍຕໍ່ຄຳສັ່ງສານເນາະ, ບໍ່ຟັງ, ເຮັດໃຫ້ຄອບຄົວໜຶ່ງຕ້ອງໄດ້ສູນເສຍຄົນຮັກໃນຄອບຄົວ ຫຼືວ່າສູນເສຍສະມາຊິກພາຍໃນຄອບຄົວໄປນັ້ນເອງ. ຈັນທິລາຖືກຄວບຄຸມຕົວໂດຍໄອສ໌ໃນເດືອນ 6 ທີ່ຜ່ານມາ, ໃນຂະນະທີ່ລາວໄດ້ໄປລາຍງານຕົວປະຈຳປີແຕ່ລະປີທີ່ລາວໄປຣີພອດຕໍ່ເຈົ້າໜ້າທີ່ໄອສ໌. ຫຼັງຈາກທີ່ລາວໄປສະເໜີຕົວ, ລາວກໍຖືກເຈົ້າໜ້າທີ່ຄວບຄຸມຕົວໄວ້ເລີຍ ໃນຂະນະທີ່ລາວໄປລາຍງານຕົວຕໍ່ເຈົ້າໜ້າທີ່ໄອສ໌. ບັງເອີນມື້ນັ້ນລູກລາວກໍໄປນຳສອງຄົນເນາະ. ແມ່ນ ມັນກໍທັງລູກທັງເມຍລະ ໄປນຳກັນ. ແມ່ນ ແຕ່ວ່າສິ່ງສຳຄັນກໍຄື ຈັນທິລາໄດ້ຍື່ນຄຳຮ້ອງສຸກເສີນ ເພື່ອໃຫ້ຊະລໍການເນລະເທດ ໂດຍມີກຳນົດໃຊ້ໄດ້ເຖິງວັນທີ 6 ເດືອນໂນເວັມເບີ ກໍຄືພາຍໃນອີກ ສອງສາມມື້ນີ້ ອີກສອງສາມມື້ມໍ່ໆມານີ້ເນາະ ໃກ້ໆ ພາຍໃນອາທິດນີ້ ແມ່ນ ວັນທີ 6 ນີ້ເນາະ ແຕ່ວ່າບໍ່ເປັນຜົນເນາະ. ຖືວ່າປັດຈຸບັນນີ້ລາວຮອດປະເທດລາວແລ້ວເນາະ ພີ່ນ້ອງເນາະ. ສິ່ງທີ່ລາວເຮັດຜ່ານມາ ແບບວ່າລາວພະຍາຍາມຍື່ນໜັງສື ຊ່ວງທີ່ລາວຖືກກັກໂຕ ລາວໄດ້ຍື່ນໜັງສືເພື່ອຊະລໍການເນລະເທດ ແຕ່ວ່າບໍ່ໄດ້ຮັບຜົນເລີຍ ເພາະວ່າເຈົ້າໜ້າທີ່ໄອສ໌ເຂົາເຈົ້າບໍ່ຟັງ ໂດຍທີ່ເຖິງແມ່ນວ່າຈະມີໃບຄຳສັ່ງຈາກລັດຖະບານກາງ ຈາກຜູ້ພິພາກສາວ່າໃຫ້ຍຸຕິການເນລະເທດ ແຕ່ວ່າມັນກໍບໍ່ເປັນຜົນ ບໍ່ວ່າຈະມີໜັງສືຫຍັງມາກໍບໍ່ເປັນຜົນ. ເພາະສະນັ້ນ ນະປັດຈຸບັນນີ້ ເຈົ້າຕົວຮອດປະເທດລາວແລ້ວ ໂດຍທີ່ທາງຄອບຄົວນັ້ນກໍຕົກສະເຫງົ້ ໂດຍທີ່ບໍ່ຮູ້ໂຕວ່າ ກໍຄິດວ່າໃນຊ່ວງລໍຖ້າເນາະ ກໍຄິດວ່າລາວຢູ່ໃນສະຫະລັດອາເມລິກາຢູ່. ແມ່ນ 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 ວ່າສຸດທ້າຍແລ້ວໄດ້ຂໍ້ຄວາມຈາກຜົວຂອງລາວ ແມ່ນ ວ່າຕອນນີ້ຮອດລາວແລ້ວ ຮອດລາວ ແລ້ວ ດົງໝາກຄາຍ. ແມ່ນ ປັດຈຸບັນນີ້ຢູ່ທີ່ດົງໝາກຄາຍ ຮອດປະເທດລາວລຽບຮ້ອຍແລ້ວເນາະ. ໃຜໆກໍຕົກສະເຫງົ້ໄດ້ເຫັນ ໄດ້ຍິນຂ່າວແບບນີ້ ແມ່ນເນາະ ຢ່າງໜ້ອຍເນາະ ແມ່ນ ຢ່າງໜ້ອຍກໍຮອດປະເທດລາວເຮົາ ກໍມີແນວ ກໍດີແນວໜຶ່ງ ແຕ່ກໍບໍ່ດີກໍໄດ້ພັດພາກຈາກຄອບຄົວ ແມ່ນ ຫ່າງເຫີນຈາກຄອບຄົວ. ແຕ່ວ່າເນາະ ສິ່ງທີ່ຄົນອາດຈະຖາມວ່າ ຄລິບນີ້ເວົ້າອອກມາເພື່ອຫຍັງ ໄດ້ຫຍັງ? ການເຮັດຄລິບນີ້ອອກມາເນາະ ເພື່ອສະແດງໃຫ້ເຫັນເຖິງວ່າ ເຖິງແມ່ນວ່າເນາະ ຄຳສັ່ງສານຈາກລັດຖະບານກາງ ຖືວ່າເປັນຄຳສັ່ງສູງສຸດກໍວ່າແມ່ນເນາະ ແຕ່ວ່າເຈົ້າໜ້າທີ່ໄອສ໌ກໍຍັງລ່ວງລະເມີດຄຳສັ່ງສານ ເປັນການລ່ວງລະເມີດຢ່າງຮ້າຍແຮງ. ແຕ່ວ່າສົ່ງໄປແລ້ວ ແລ້ວເຮົາຈະໄປທວງເອົາຄົນທີ່ຖືກສົ່ງໄປນັ້ນກັບຄືນມາ ອັນນັ້ນແມ່ນບໍ່ສາມາດເຮັດໄດ້ຄືກັນເນາະ. ເຂົາເຈົ້າເບິດສິດເລີຍ ເຂົາບອກວ່າສົ່ງໄປແລ້ວ ແລ້ວກໍໄປເລີຍ. ອັນນີ້ກໍເປັນຕາ ແບບວ່າມັນເຮັດເຮົາເສົ້າໃຈ ແບບມັນຄືກົດໝາຍທີ່ແບບວ່າ ຊິວ່າຈັ່ງໃດວະ ມັນແລ້ວແຕ່ໂຊກກໍວ່າແມ່ນ ມັນເປັນຄວາມຈິງທີ່ເຈັບປວດ ທັງໆທີ່ສານມີຄຳສັ່ງອອກມາແລ້ວວ່າໃຫ້ຍຸຕິການສົ່ງຕົວເນາະ ແຕ່ວ່າເຈົ້າໜ້າທີ່ເພີກເສີຍເນາະ ແຕ່ເຂົາກໍບໍ່ສົນໃຈ. ແມ່ນ ສົມມຸດເຮົາສົ່ງອີເມວ ເທັກ ໂຟນຄໍເຂົ້າໄປນີ້ ເຂົາເຈົ້າອາດຈະບີຊີຫຼາຍ. ແມ່ນໆ ເຂົາເຈົ້າອາດຈະບໍ່ເຖິງ ຄົນບໍ່ເຫັນເອກະສານຂອງເຮົາ. ບໍ່ແມ່ນເຂົາເຈົ້າຊິອິກນໍເດ້ ເພາະວ່າມັນບໍ່ແມ່ນມີແຕ່ເຮົາເນາະ. ແມ່ນ ຄິດເບິ່ງ ແມ່ນ ຄົນເປັນຈັກສິບພັນ ຄົນຫຼາຍຮ້ອຍຫຼາຍພັນ ຫຼາຍຮ້ອຍຫຼາຍພັນເນາະ ບໍ່ແມ່ນມີແຕ່ເຮົາວ່າຊັ້ນເນາະ. ເພາະສະນັ້ນລະ ເຮົາກໍຄິດວ່າເຂົາເຈົ້າອິກນໍເຮົາ ເຮົາກໍບໍ່ເຂົ້າໃຈດອກວ່າຊິອິກນໍ ຫຼືວ່າບໍ່ຢາກສົ່ງຂໍ້ຄວາມຄືນມາວ່າ ວ່າມັນເກີດຫຍັງຂຶ້ນ. ແມ່ນລະ ເພາະວ່າ ນະປັດຈຸບັນນີ້ເນາະ ເຂົາເຈົ້າພະຍາຍາມຜັກດັນໃຫ້ຄົນທີ່ຢູ່ສະຫະລັດ ຄົນທີ່ມີລິສ ມີລາຍຊື່ຢູ່ແລ້ວເນາະ ເຂົາພະຍາຍາມຜັກດັນເອົາຄົນຈຳພວກນີ້ນີ້ແມ່ນອອກໄດ້ຫຼາຍທີ່ສຸດ. ທີ່ຜ່ານມາເຮົາເຄີຍໄດ້ຍິນແຕ່ວ່າເຂົາເຈົ້າສົ່ງຄົນລາຕິໂນເນາະ ແມ່ນ ທີ່ ສະແປນິກບໍ ເວເນຊູເອລາ ແມ່ນ ທີ່ເຂົາເຈົ້າສົ່ງຜິດ ເຫັນບໍ່? ໂອ້ ແມ່ນລະ ແມ່ນ ແມ່ນ ທີ່ເຂົາເຈົ້າສົ່ງໂຕໄປຜິດ ສົ່ງຜິດແລ້ວສົ່ງເລີຍ ແລ້ວກໍບໍ່ຍອມທວງຄືນມາ. ແມ່ນ ເຮົາບໍ່ນຶກບໍ່ຝັນວ່າກໍລະນີນີ້ມັນຊິເກີດກັບຄົນລາວເຮົາ ແຕ່ກໍຍັງດີເນາະ ທີ່ເຂົາເຈົ້າຍັງສົ່ງເມືອປະເທດລາວ ບໍ່ສົ່ງໄປປະເທດອື່ນ. ເຖິງແມ່ນວ່າເນາະ ມັນຈະເປັນການລະເມີດຄຳສັ່ງສານ ແຕ່ວ່າກໍຍັງມີຄວາມໂຊກດີວ່າສົ່ງໄປລາວ ບໍ່ໄດ້ສົ່ງໄປປະເທດອື່ນ. ຈັ່ງໃດກໍຢ່າເນາະ ເຮົາກໍເອົາໃຈສູ້ ພາວະນາຂໍໃຫ້ລາວໄປໄດ້ດີເນາະ ພີ່ນ້ອງເນາະ. ລາວກໍໄປສ້າງຊີວິດໃໝ່ຢູ່ປະເທດລາວ ແມ່ນໆ ລາວກໍອາຍຸກໍ 44 ປີ ແມ່ນ ລາວຍັງມີໂອກາດຫຼາຍທີ່ຊິໄປສ້າງຕົນສ້າງໂຕຢູ່ປະເທດລາວເຮົາ ກໍມີໂອກາດຫຼາຍຢູ່ເນາະ ພີ່ນ້ອງເນາະ. ແມ່ນ ຢ່າງໜ້ອຍ ຢ່າງໜ້ອຍທີ່ລາວຖືກສົ່ງເມືອຍັງປະເທດລາວ ແລ້ວອີກຢ່າງໜຶ່ງລາວກະຍັງໜຸ່ມຍັງນ້ອຍ ບາງເທື່ອລາວອາດຈະມີວິຊາອາຊີບ ເປັນຄົນມີຄວາມຮູ້ຄວາມສາມາດເນາະ ແລ້ວກະບໍ່ຕ້ອງຢ້ານ ເພາະວ່າເບິ່ງເຄນຄຳເປັນຕົວຢ່າງເນາະ ເພາະວ່າເຄນຄຳລາວກະພໍ່ລູກອ່ອນກະວ່າແມ່ນເນາະ ລູກສີ່ຄົນພຸ້ນເນາະ ລູກລາວອາຍຸນ້ອຍສຸດກະ 2 ປີ ລາວກະສູ້ ແລະລາວກະມີ mindset ຫຼືວ່າມີແນວຄິດທີ່ວ່າມີ mindset ທີ່ດີ ແລ້ວກະໄດ້ກຳລັງໃຈຈາກຄົນອ້ອມຂ້າງ ຈາກໝູ່ຄູ່ເນາະ. ກໍລະນີນີ້ກະຄືກັນ ເວລາລາວໄປຢູ່ພຸ້ນ ຖ້າຫາກວ່າ ຄັນວ່າເຫງົາ ກະສາມາດຕິດຕໍ່ຫາເຄນຄຳໄດ້. ກະຍັງມີອີກຫຼາຍໆຄົນທີ່ຖືກສົ່ງເມືອຍັງປະເທດລາວເນາະ ເຮົາກະຕິດຕໍ່ຫາກັນເນາະ ແລ້ວກະເບິ່ງກັນວ່າແຕ່ລະຄົນເຂົາເຈົ້າໃຊ້ຊີວິດແບບໃດ ຢ່າງໜ້ອຍກະມີພີ່ມີນ້ອງ ຄັນວ່າບໍ່ມີພີ່ມີນ້ອງ ກະຈັ່ງວ່າອີກກໍລະນີໜຶ່ງເນາະ. ຢ່າງໜ້ອຍເຮົາກະມີໝູ່ຈາກສະຫະລັດອາເມລິກາທີ່ຊິລົງເຂົ້າໃຈກັນ. ອີກຢ່າງໜຶ່ງ ເຂົາເຈົ້າໄປຮອດກ່ອນ ເຂົາເຈົ້າມີ experience ວ່າຄວນທີ່ເຮັດແບບໃດ ເຮົາກໍຕ້ອງຖາມທີ່ອ້າຍໄປກ່ອນ. ແມ່ນ ແມ່ນເນາະ. ພວກລຸ້ນຫຼັງເຮົາກໍຕ້ອງໄປຖາມວ່າຄວນທີ່ເຮົາຊິຕັ້ງໂຕແບບໃດ ກໍຊິ give some idea ໃຫ້ກັນ ເພາະວ່າເຂົາເຈົ້າໄປຮອດກ່ອນເຮົາ ເຂົາເຈົ້າຜ່ານວ່າເຂົາເຈົ້າເຈີຫຍັງແດ່ ເຮົາຊິຄວນເຮັດແບບໃດແດ່ ນັ້ນ ເຂົາເຈົ້າກໍຊິ give you advice. ແມ່ນເນາະ. ຖ້າຫາກວ່າຕ້ອງການຄວາມຊ່ວຍເຫຼືອ ກໍຕິດຕໍ່ຫາເຄນຄຳໄດ້ເນາະ. ຫຼາຍໆຄົນກໍຄືຊິເຫັນເຟສບຸກຂອງລາວ ຫຼືວ່າຊ່ອງຢູທູບຂອງລາວ ຜູ້ທີ່ໄປນຳຫຼັງ ຖ້າຫາກວ່າຄິດວ່າບໍ່ຮູ້ວ່າຊິເລີ່ມຕົ້ນແບບໃດ ກໍຕິດຕໍ່ຫາເຄນຄຳ ລາວອາດຈະໃຫ້ຄຳຄິດດີໆເນາະ ແລ້ວກໍຊ່ອຍໃຫ້ຄຳແນະນຳບໍ່ ຊອກບ່ອນທີ່ຢູ່ອາໄສໃຫ້ບໍ່ ຈັ່ງຊີ້ ໃຫ້ກຳລັງໃຈເຊິ່ງກັນແລະກັນ. ແມ່ນ. ຖືວ່າກໍບໍ່ຕ້ອງເປັນຫ່ວງເນາະ ສິ່ງສຳຄັນກໍຄືຄົນຢູ່ທາງບ້ານຕ້ອງມີສະຕິ ຕັ້ງສະຕິໃຫ້ໄດ້ເນາະ ແລ້ວກໍຄອຍປັບສະພາບໄປຕາມແຕ່ລະມື້ເນາະ ທຳໃຈ ຍອມຮັບຄວາມຈິງ ສິ່ງໃດຊິເກີດມັນກໍເກີດ ຖ້າຫາກວ່າມັນເກີດແລ້ວ ເຮົາກໍພຽງແຕ່ວ່າເຮົາກໍມາຍອມຮັບ ແລ້ວກໍແກ້ໄຂບັນຫາໄປແຕ່ລະມື້ ເພາະວ່າອະດີດເຮົາບໍ່ສາມາດປ່ຽນແປງໄດ້ ອະນາຄົດເຮົາກໍຍັງແນມບໍ່ເຫັນວ່າມັນຊິເກີດຫຍັງຂຶ້ນ ພຽງແຕ່ວ່າປັດຈຸບັນນີ້ ມື້ນີ້ ເຮົາເຮັດມື້ນີ້ໃຫ້ດີທີ່ສຸດ. ຖ້າຫາກວ່າຄົນທີ່ຖືກສົ່ງກັບເມືອເມືອງລາວແລ້ວ ເຂົາຕ້ອງການຄວາມຊ່ວຍເຫຼືອຫຍັງ ສິ່ງສຳຄັນກໍແມ່ນເງິນນັ້ນເອງເນາະ ແລະກໍກຳລັງໃຈ ກຳລັງໃຈ. ແຕ່ເຮົາກໍຍັງເຫັນໃນຄລິບທີ່ຜົວເຂົາເຈົ້າສົ່ງໄປລາວແລ້ວ ບັດດຽວນີ້ເມຍເຂົາເຈົ້າກໍນຳໄປຢາມ ແມ່ນ ເຂົາເຈົ້າກໍມີໂອກາດທີ່ຈະໄດ້ພໍ້ກັນ ແລ້ວກໍອີກຢ່າງໜຶ່ງ ຜົວລາວກໍຕ້ອງພາເມຍໄປທ່ຽວລາວ. ແມ່ນ ແມ່ນ ແມ່ນ. ໄປເບິ່ງ ໄປເຫັນປະເທດລາວໄດ້ບັດນີ້. ແມ່ນເນາະ ອັນນີ້ກໍຖືວ່າເຮົາຕ້ອງໃຊ້ວິກິດໃຫ້ເປັນໂອກາດ ຢ່າງໜ້ອຍທຸກຄົນຢູ່ທີ່ສະຫະລັດອາເມລິກາ ຖືກສົ່ງເມືອຍັງປະເທດລາວນັ້ນ ແມ່ນໄດ້ຮັບການຕ້ອນຮັບເປັນຢ່າງດີຈາກທາງລັດຖະບານລາວເນາະ ໂດຍທີ່ເພິ່ນໃຫ້ໂອກາດໃຫ້ເລີ່ມຕົ້ນຊີວິດໃໝ່ ບໍ່ຄືທີ່ຫຼາຍໆປະເທດທີ່ເຂົາເຈົ້າຖືກສົ່ງກັບເມືອ ບາງປະເທດທີ່ເຂົາເຈົ້າສົ່ງໄປນັ້ນ ເຂົາເຈົ້າກໍຖືກຈັບຢູ່ໃນຄຸກເດ້ ເຂົາເຈົ້າບໍ່ໄດ້ປ່ອຍໃຫ້ເປັນອິດສະຫຼະຄືທາງລັດຖະບານລາວເຮົາໄດ້ ຖືວ່າລັດຖະບານເຮົາຍັງມີຄວາມເມດຕາໃຫ້ແກ່ພີ່ນ້ອງລາວເຮົາ ເຊື້ອຊາດລາວເຮົາເອງເນາະ ທີ່ກັບຄືນເມືອປະເທດ ຖືວ່າແມ່ນເປັນການເລີ່ມຕົ້ນຊີວິດໃໝ່ ເພິ່ນກໍໃຫ້ໂອກາດເຮົາ ກໍຖືວ່າເປັນເລື່ອງດີ ຖືວ່າດີທີ່ສຸດແຫຼະ ບໍ່ແມ່ນວ່າດີທຳມະດາ ຖືວ່າດີທີ່ສຸດທີ່ໃຫ້ເຮົາເປັນອິດສະຫຼະພາບ. ອັນນີ້ກໍເປັນເລື່ອງລາວດີໆ ທີ່ເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງ ແຕ່ວ່າກໍຕ້ອງມີສະຕິຊ່ອຍກັນເນາະ ເພາະວ່າປັດຈຸບັນນີ້ບໍ່ວ່າຄຳສັ່ງໃດຈະອອກມາ ບໍ່ວ່າຈະເປັນສານສູງສຸດ ຫຼື ສານໃດ ຖ້າຫາກວ່າເຈົ້າໜ້າທີ່ໄອສ໌ເຂົາໄດ້ລົງມືແລ້ວ ອັນໃດເຮົາກໍບໍ່ສາມາດຢຸດຢັ້ງເຂົາໄດ້ ແຕ່ວ່າສິ່ງທີ່ເຮົາເຮັດໄດ້ກໍຄືເຮົາຕຽມພ້ອມນັ້ນເອງເນາະ. ຖ້າຫາກທຸກຄົນຕຽມພ້ອມ ກໍຖືວ່າເປັນການດີ ເພື່ອຈະໄດ້ຮັບມືກັບບັນຫາທີ່ມັນຈະເກີດຂຶ້ນໃນຕໍ່ໜ້າ ວ່າຊັ້ນຊະເນາະ. ໂອເຄເນາະ ເຮົາກໍຝາກໄວ້ເທົ່ານີ້ເດີພີ່ນ້ອງ ພໍ້ກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.